ຜ່ານໄດ້ຢູ່ບໍ່ດ່ານນີ້? ໄດ້ ໄດ້. ເອົາ ສູ້ໆ ຍົກໂປ້. ໂອເຄ ປິດຈົນໄດ້ ໂອເຄ. ມື້ນີ້ມາຮອດຖ້ຳຊຽງລຽບ ຊິມາແວ່ຊົມເບິ່ງເນາະ ເຂົາວ່າມາປີນພູປີນຜາເບິ່ງ ມາເລາະເບິ່ງນຳກັນ. ມາຮອດແລ້ວ ຖ້ຳຊຽງລຽບ. ໂອ້ ອີໂຕ້ ເລີ່ມເຂົ້າມາເລີຍເນາະ ບັນຍາກາດ ບັນຍາກາດເນາະ. ສຳລັບລາຄາເດີ ລາຄາ ຄ່າບໍລິການຕ່າງໆ ຍ່າງອູ່ 50 ພັນ ເຮືອນພັກຕົ້ນໄມ້ອີກ 390,000 ຍ່າງຂົວອູ່ ເຮືອນຕົ້ນໄມ້ ແລ້ວກໍມີຫຍັງອີກ? ເຮືອນຕົ້ນໄມ້ກໍພັກເນາະ ພັກກາງຄືນ ແລ້ວກໍມີຕາໜ່າງແມງມຸມເນາະ ແລ້ວກໍຂີ່ສະລິງ ຂີ່ສະລິງເນາະ. ຖືວ່າເປັນບ່ອນໃໝ່ ເປີດໄດ້ຈັກເດືອນແລ້ວນີ້? 4 ເດືອນປາຍ 4 ເດືອນປາຍຢູ່ນີ້. ໂອເຄ ເດ້ຂົວເນາະ. ໂອ້ ອັນນີ້ແມ່ນເຮືອນຕົ້ນໄມ້ເພິ່ນວ່າເນາະ ຄືນລະ 390,000 ໂຕນີ້ຊິແມ່ນ. ນີ້ຄືເຮືອນຕົ້ນໄມ້ ໂອ້ຍເນາະ ນອນໄດ້ສອງຄົນເດີ. ເຮົາຊິຍ່າງໄປບ່ອນຕາຂ່າຍແມງມຸມເນາະ ໄປເບິ່ງຕາຂ່າຍແມງມຸມຢູ່ທາງພຸ້ນແຫຼະ. ໂອ້ ບັນຍາກາດໂຄດ ວິວຫຼັກລ້ານເລີຍເດ້ ຕາຂ່າຍແມງມຸມເນາະ. ເດ້ ຕາຂ່າຍແມງມຸມ ໂອ້ ໂຄດເດ້. ມາຮອດຖ້ຳຊຽງລຽບ ປໍ ບັນຍາກາດຖ້ຳເນາະ. ພຸ້ນ ຕາຂ່າຍແມງມຸມຍັກເພິ່ນວ່າ. ກໍມາຮອດຖ້ຳຊຽງລຽບ ກໍຖືວ່າບັນຍາກາດໂຄດດີເລີຍ. ບັນຍາກາດພາຍໃນຖ້ຳ ຖືວ່າອ້ອມຮອບດ້ວຍສາຍນ້ຳໄຫຼເຢັນ ງາມໆໆ. ຖືວ່າເພິ່ນຫາກໍເປີດໄດ້ 4 ເດືອນກວ່າເຂດນີ້ເນາະ. ພວກນີ້ເນາະ ເທິງບົນເຮືອນຕົ້ນໄມ້. ເປັນໃດ ຢາກນອນບໍ່? ຢາກນອນ. ໂອ້ ພຸ້ນມີອູ່ອີກເນາະ. ພຸ້ນ ເຮືອນບັນຍາກາດໂຄດ ໂຄດ ໂຄດດີເລີຍ. ຢາກນອນບໍ່ລູກ? ຮະ? ສາວຢາກນອນ. ໂອເຄ ພາເດັກໆມາທ່ຽວເນາະ ພຸ້ນ ໂຄດເລີຍ ໂຄດດີເລີຍ. ເຮົາກໍມາຊື້ປີ້ຍ່າງຢູ່ນີ້ ຊິຂີ່ສະລິງເນາະ ຜູ້ລະ 50 ພັນ ເພື່ອໃສ່ຢູ່ນີ້. ກຽມເຮັດຫຍັງເນາະ? ເອົາ ກຽມຍ່າງຂົວ ສະລິງເດີ. ກຽມ ສູ້ ໄປ ໄປ. ໄປ ຂຶ້ນໄປດ່ານທີໜຶ່ງເນາະ ໄປພຸ້ນເດ້ ໄປດ່ານທີໜຶ່ງ. ນີ້ມາຮອດດ່ານທີໜຶ່ງ. ຮອດແລ້ວສາຍຝົນ ດ່ານທີສອງ. ໂອ້ ຜ່ານມາແລ້ວ ໂຈ້ຍໆ. ດ່ານທີສອງ ວິດໄປ. ເຮົາຊິໄປດ່ານທີສາມບາດນີ້ພຸ້ນ ໄປຮອດພຸ້ນບາດນີ້ເນາະ. ໄປດ່ານທີສາມ ກຽມເຊບຕີ້ຢູ່ເນາະ. ສູງ ຮຶບ ວິດໄປ ກີໂຕ້. ສາຍຝົນ ລຸຍ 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 ລຸຍ. ແລ້ວກໍມາມຸມນີ້ເນາະ ຊິໄປດ່ານຕົວພຸ້ນບາດນີ້ ດ່ານຫຍັງ ພຸ້ນ ໂອ້ ດ່ານຕົວພຸ້ນແຫຼະ. ປາຕົວ ພຸ້ນ ໄກ ມັນເປັນຄວາຍ ສູ້ໆ. ທີ່ດ່ານທີສີ່ ດຽວນີ້ຊິໄປຕໍ່ຕົວພຸ້ນອີກ ພຸ້ນ. ວ້າວ ກັນດານໃນບາດນີ້ພຸ້ນ ປາດໂທ້ ນະລົກ. ຖືວ່າຜ່ານດ່ານໂຕນີ້ໄດ້ ກໍຖືວ່າສົມຄວນແຫຼະ. ຊິຜ່ານໄດ້ຢູ່ບໍ່ດ່ານນີ້? ເປັນຈັ່ງໃດ? ໄດ້ ເອົາ ສູ້ໆ ຍົກໂປ້. ໂອເຄ ສູ້ ໆ. ປີໃໝ່ ໂອ້ ຍັງຊ້າ ແບບສະໂລໂມຊັນແທ້ນີ້ຫາ ສະໂລໂມຊັນແທ້ດ່ານນີ້. ມາ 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 ກີໂຕ້ຊິສູ້ແລ້ວເດ້ນີ້. ເຈົ້າກໍຜ່ານ ຜ່ານໂຕນີ້ ດ່ານນີ້ຕ້ອງຍາກທີ່ສຸດ ດ່ານໂຕນີ້. ຜ່ານ ກີໂຕ້ຜ່ານຈົນໄດ້ ຜ່ານໄດ້. ໂອ້ ສະແດງຄວາມກ້າຫານໃໝ່ໆ ຜ່ານໂຕນີ້ໄດ້ລະຖືວ່າໂອເຄ. ຊຶບ ໂອ້ ພຸ້ນ ກ້າວຂາຜ່ານ ຫວຸດຫວິດຈົນໄດ້. ໂອເຄ ຈິນຕະນາເປັນຜູ້ສຸດທ້າຍເນາະ. ໂອ້ ຜ່ານບໍ່ຈິນຕະນາ? ໃນໃສວ່າຍົກໂປ້ສູ້ໆ ຂອງຍາຍນີ້ ໄປຄົນສຸດທ້າຍ. ຄົນສຸດທ້າຍເນາະ. ເອົາ ໂອເຄ ຜ່ານຄືກັນ. ໂຕນີ້ ໂອເຄ. ໂອ້ ໂທ້ ພຸ້ນ ພຸ້ນເນາະ ໄປພຸ້ນ. ເອົາ ສະຫຼັດ ໂອ້ ສຸດທ້າຍ ຄົນສຸດທ້າຍ ເກືອບຕາຍ. ພໍຫັ້ນເດ້ ໄປແນວໃດ? ປາໂທ້ ໂອເຄບໍ່? ສະລິງ ເພື່ອມາຮອດນີ້ ດ່ານທີເທົ່າໃດໂຕນີ້? ມີຫ້າດ່ານເນາະ ດ່ານທີຫ້າໂຕນີ້ ດ່ານສຸດທ້າຍ ຈາກນັ້ນສະລິງ. ໄປ ໄປ ໂຕສະລິງໂຕນີ້ທ້າທາຍເດ້. ກັບບາດນີ້ ກັບໄປທາງພຸ້ນແລ້ວບາດນີ້ ສະລິງ ຖືວ່າເປັນດ່ານທີຫ້າສຸດທ້າຍເນາະ. ໂອເຄ ເອົາ ດຽວ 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 ໂອ້ ໂອ້ ອັນຕະລາຍ ອັນຕະລາຍ ອັນຕະລາຍ. ສຸດທ້າຍກໍມາຮອດ ສຸດທ້າຍ ເຂົ້າເສັ້ນໄຊ ສາຍຝົນໂດດເຂົ້າເສັ້ນໄຊ ຮຶບ ເອົາ ເຂົ້າເສັ້ນໄຊ. ເຂົ້າເສັ້ນໄຊ ເຂົ້າເສັ້ນໄຊໄປ. ໂຕນີ້ໄປ ທາງຂຶ້ນໄປເຮືອນຕົ້ນໄມ້ໂຕນີ້ເນາະ. ປົດແລ້ວເນາະ ສຸດທ້າຍກໍແລ້ວ. ມາຮອດນີ້ ການທ່ຽວຖ້ຳຊຽງລຽບເນາະ ຂອງທີມງານພວກເຮົາກະຊິໄດ້ສິ້ນສຸດລົງ ຊິໄດ້ກັບແລ້ວ. ຂໍຂອບໃຈນຳທຸກທ່ານເນາະ ທີ່ຕິດຕາມຊົມ. ຖ້າວ່າທ່ານໃດຢາກມາທ່ຽວກະມາໄດ້ເນາະ ຢູ່ທ່າແຂກນີ້ແຫຼະ ບໍ່ໄກອອກມາ ໃກ້ທ່າຝຣັ່ງເນາະ ຖືວ່າຄົນລະຊ້າຍສວຍກັບທ່າຝຣັ່ງ. ຂໍຂອບໃຈ.